ຕັດທາງຢູ່ນີ້ກໍແມ່ນນ້ຳ ວ່ານ້ຳນີ້ໄຫຼຫຼາກໄປເບິດເລີຍນີ້ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ອຶກກະທຶກຢູ່ເນາະ. ໝານຢູ່ບໍ່? ໂອ້ໂຫ ນ້ຳຫຼາຍອີ່ຫຼີນີ້ ພີ່ນ້ອງເອີຍ. ບ້ານເນາະ ຊາວບ້ານຊາວຊ່ອງເພິ່ນຄາດໄຮ່ ໄຖນາແຊວໆຢູ່. ແຕ່ໂຕນີ້ລະຊິຫຼົ່ນໄປເລີຍເນາະ ເຮືອນນ້ອງເພິ່ນກໍໄດ້ຊ້ຳ ພີ່ນ້ອງເອີຍ. ນ້ຳຕອນນັ້ນກໍເຕັມສອງພຸຍ ເຕັມ ໂອ້ ປຽກເບິດເລີຍອັນນີ້. ໂດຍ. ປາໂທ້ ບໍ່ແມ່ນຫຍັງ ທາງບ້ານອ້າຍມັນບໍ່ໄດ້ຕົກໄດ໋ຝົນທາງນັ້ນ. ໂອ້ ທາງນີ້ເພິ່ນແຮງອີ່ຫຼີລໍອັນນີ້. ມາ ພີ່ນ້ອງ ມາທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນສາຍໆເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ທັກທາຍສະບາຍດີກັນຢູ່ບ້ານເທີມນ້ອຍເນາະ. ບ່າວລີກຳລັງຊິເຂົ້າໄປຫານ້ອງພອນເຮົານີ້ແຫຼະ ໄປຖາມເລື່ອງລາວຕ່າງໆເນາະ. ເລື່ອງການເຈາະນ້ຳເຈາະໃນເຮົາຫັ້ນແຫຼະ ວ່າມັນເປັນຈັ່ງໃດພີ່ນ້ອງເອີຍ ມີຄວາມຄືບໜ້າໄປຮອດໃສແລ້ວ. ມື້ວານນີ້ບ່າວລີໃຫ້ນ້ອງເພິ່ນຫາຊ່າງເນາະ ແຕ່ວ່ານ້ອງເພິ່ນຍັງບໍ່ໄດ້ໂທມາບອກແນວໃດຈັ່ງໃດຢູ່ ວ່າມັນໄດ້ຊ່າງແລ້ວບໍ່ ຫຼືວ່າຈັ່ງໃດຫັ້ນນະ. ແລ້ວກໍຊິເຂົ້າໄປເບິ່ງກ່ອນ ບ່າວລີກໍໄດ້ ຖ້ານ້ອງເພິ່ນບໍ່ໄດ້ ຫາແຖວໃກ້ນີ້ບໍ່ໄດ້ ແລ້ວແມ່ນບ່າວລີຊິໂທຫາເບິ່ງຊ່າງປະຈຳທາງທີມງານເຮົາເນາະ. ຕອນນີ້ບ່າວລີມາຮອດຄົວ ຮອດຄົວແຫ່ງໜຶ່ງ ກະເປັນຄົວທີ່ຄ່ອນຂ້າງຫວາດສຽວພີ່ນ້ອງເອີຍເນາະ. ລົດກະບະເພິ່ນ ອັນນ່າ ລົງໄປກີ້ນີ້ກະເພິ່ນພາກັນລົງໄປເບິ່ງ ອຶກກະທຶກ ຄົວມັນດອກແຮງພີ່ນ້ອງເອີຍເນາະ. ຄົວຢູ່ໃນນີ້ ມື້ຄືນນີ້ຝົນຄ່ອນຂ້າງຕົກແຮງພີ່ນ້ອງເອີຍເນາະ ຝົນຕົກແຮງແຫຼະ ເຮັດໃຫ້ທາງແປະເປື້ອນ. ເພິ່ນຕັດທາງຢູ່ນີ້ກໍແມ່ນນ້ຳ ວ່ານ້ຳນີ້ໄຫຼຫຼາກໄປເບິດເລີຍນີ້ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ອຶກກະທຶກຢູ່ເນາະ. ໝານຢູ່ບໍ່? ເຂົາເຈົ້າງົມປາພີ່ນ້ອງເອີຍ. ໝານບໍ່ລະ? ໝານຢູ່ບໍ່? ໝານຢູ່. ໂອ້ ນ້ຳຫຼາຍອີ່ຫຼີນີ້ພີ່ນ້ອງເອີຍ. ເຂົາເຈົ້າ ອັນນ່າ ຕອນແລກ ຍາມແລ້ງຊິຕັດທາງລົງລຸ່ມນີ້ ຕັດທາງໄປນີ້ ເພາະວ່າຂົວມັນດອກແຮງຫັ້ນນະ. ແຕ່ບັດນີ້ລະ ຍາມຝົນນີ້ແມ່ນ ອັນນ່າ ມັນເປັນຫ້ວຍນ້ອຍເນາະ ມັນຮຽບຮ້ອຍເລີຍພີ່ນ້ອງ ນ້ຳຊຸໄປເບິດເລີຍ ໄປບໍ່ໄດ້ນະ ເຮົາຕ້ອງເພິ່ງຂົວຢ່າງດຽວ. ມັນມີປາຢູ່ບໍ່ ນ້ຳແບບນີ້ກໍໄດ້ ໃຊ້ໄດ້ຢູ່ບໍ່? ໄດ້ແຕ່ກະປູ. ໂອ້ ເມື່ອວານເພິ່ນມາຫວ່ານແຫກັນຢູ່ໃນນີ້ພີ່ນ້ອງ ຢູ່ຝັ່ງພຸ້ນກໍມີ ຢູ່ຝັ່ງນີ້ກໍຫຼາຍ ນ້ອງໆເພິ່ນພາກັນມາຕຶກແຫເນາະ. ປາກໍຊິບໍ່ຫຼາຍປານໃດດອກ. ມື້ຄືນນີ້ຝົນຕົກແຮງຂະໜາດພີ່ນ້ອງ ທາງເມືອງພະລານໄຊເນາະ ແຕ່ວ່າທາງບ້ານບ່າວລີບໍ່ຕົກ ບໍ່ປານໃດທາງນັ້ນ. ເບິ່ງ ປຶບ ມັນມື່ນພີ່ນ້ອງເອີຍ. ນີ້ແຫຼະຂົວທີ່ຄ່ອນຂ້າງທີ່ຫວາດສຽວເນາະ ຫວາດສຽວແຮງ. ເຮົາຢຽບໄມ້ມັນກໍດອກເລດເພດປາດພີ່ນ້ອງເອີຍເນາະ. ຂົວດອກແຮງນະພີ່ນ້ອງໃນນີ້. ໂທ້ ບ່າວລີຢຽບໄມ້ມັນຂວາບຂຽບຂວາບຂຽບ ມື້ນັ້ນກໍໄດ້ ຄ່ອນຂ້າງຊິຫວາດສຽວໜ້ອຍໜຶ່ງຢູ່. ຂົວໃນນີ້ ທີ່ນີ້ກໍລົດອັນກະບະໄປຄັນໜຶ່ງແລ້ວ ກັບລົດໄຖ ລົດໄຖກໍທຳມະດາຢູ່ ລົດໄຖໄປໄດ້ງ່າຍຢູ່ເນາະ. ເປັນຂົວແບບມັນຜຸພັງລະດັບໜຶ່ງເລີຍພີ່ນ້ອງ ກໍມັນສີກ ໄມ້ສີກເບິດເລີຍເນາະ. ມີຂົວນີ້ແຫຼະ ກັບຂົວທາງໜ້າ ແຕ່ວ່າຂົວໂຕທາງໜ້ານະ ຫ້ວຍຊິບໍ່ໃຫຍ່ປານໃດ ແຕ່ວ່າໄມ້ກະດອກຄືກັນເນາະ. ໂທ້ ຊາວບ້ານຊາວຊ່ອງເພິ່ນຫາປູຫາປາພີ່ນ້ອງເອີຍເນາະ. ມື້ນີ້ບ່າວລີມາເດີນທາງມາຄົນດຽວພີ່ນ້ອງເອີຍ ເດີນທາງມາຄົນດຽວດຽວດາຍເນາະ. ໄປ ດຽວໄປເດີນທາງໄປຫານ້ອງພອນນຳກັນ ໄປຖາມເລື່ອງລາວຕ່າງໆ ກ່ຽວກັບການເຈາະນ້ຳເຈາະໃນເຮົາແຫຼະ ວ່ານ້ອງເພິ່ນຮອດໃສ ໄດ້ຊ່າງໄດ້ຫຍັງຢູ່ບໍ່ ເຈາະໃຫ້ມັນແລ້ວມັນທົ່ວ ແລ້ວກະຈັ່ງວ່າກັນແນວອື່ນກໍໄດ້ພີ່ນ້ອງເອີຍເນາະ. ໄປໆ ເດີນທາງໄປນຳກັນ. ໄປ ໂອເຄ ພີ່ນ້ອງ ຜ່ານຂົວມາແລ້ວຮຽບຮ້ອຍເນາະ. ບັນຍາກາດຟ້າລົງຝົນຕົກ ຝົນຕົກ ປາໂທ້ ພີ່ນ້ອງເອີຍ. ຄັນວ່າມີກ້າກໍແມ່ນດຳນາໄດ້ເລີຍນະພີ່ເນາະ. ມັນໄຮ່ນາເຮົາອຶກກະທຶກພີ່ນ້ອງເອີຍ ເບິ່ງກ່ອນ ຕົ້ນໄມ້ຕົ້ນຕອກຂຽວຍົງໆເນາະ. ຂະໜາດໜ້າໂຄກນີ້ ເບິ່ງກ່ອນ ນ້ຳພີ່ນ້ອງ ຢູ່ໂຄກໄດ໋ນີ້ຫັ້ນນະ ນ້ຳກໍຍັງເຕັມຢູ່. ໂອ້ຍເນາະ ຝົນດີອີ່ຫຼີນີ້. ໂດຍໆ ຕົກແຮງເຕີບຢູ່ແຖວບ້ານນ້ອງພອນເຮົາ. ພີ່ນ້ອງ ຊາວບ້ານເນາະ ຊາວບ້ານຊາວຊ່ອງເພິ່ນຄາດໄຮ່ ໄຖນາແຊວໆຢູ່. ເທີ ຕົກກ້າແລ້ວພີ່ນ້ອງ ຕົກກ້າຕົກບຸ້ງແລ້ວນີ້ເນາະ. ຝົນຕົກແຮງອີ່ຫຼີທາງນີ້ ຄັກໆໆໆ. ໂອ້ໂຫ ບັນຍາກາດພາບຢູ່ທົ່ງໄຮ່ທົ່ງນາ ບ້ານນາເຮົາ ບ້ານນອກຄອກນາເຮົາ ພີ່ນ້ອງເອີຍ ບັນຍາກາດດີເຫຼືອເກີນເນາະ. ໂອ້ຍ ພີ່ນ້ອງເອີຍ ພີ່ນ້ອງຜູ້ຢູ່ໃນເມືອງໃນນາ ແຕ່ຊິຄິດຮອດບັນຍາກາດແບບນີ້ ບັນຍາກາດດີ. ພີ້ທາງນີ້ກ້າອອກແລ້ວ ທາງນີ້ຕົກກ້າໄວ້ຫຼາຍມື້ເຕີບແລ້ວນີ້ ເບິ່ງຊົງ ຝົນດີອີ່ຫຼີນີ້. ຄັກໆໆ ໄປພີ່ນ້ອງເອີຍ. ໂຕເນາະ ນ້ຳມາມື້ແລກ ມື້ກັບ ມາມື້ແລກໆ ກໍນ້ຳບໍ່ໄດ້ຫຼາຍປານນີ້ໄດ໋ພີ່ນ້ອງ. ອັນນີ້ນ້ຳຫຼາຍແຮງ ຖືວ່າຝົນຕົກແຮງອີ່ຫຼີມື້ຄືນນີ້. ວ້າໂຕ ເຮັດ ຢັບ ໂອ້ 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 ນ້ຳແຮງອີ່ຫຼີພີ່ນ້ອງເອີຍ. ທາງມື່ນປະເລດເປດປາດ. ໂອ້ ໂອ້ຍ ຝົນຕົກກະໜ່ຳຫວັ່ນໄຫວ ເຮືອນນ້ອງພອນຊິບໍ່ໄປແລ້ວບໍ່ນີ້. ພິລຶກພິລື ໄປເບິ່ງກ່ອນພີ່ນ້ອງເອີຍ. ໂອ້ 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 ມື່ນ ໂອ້ຍ ໂອ້ໂຕ ຄັກອີ່ຫຼີນີ້. ໄປພີ່ນ້ອງ ກັບຂົວນີ້ແຫຼະ ທີ່ບ່າວລີຖ່າຍໃຫ້ເບິ່ງມື້ແລກໆ ທີ່ບ່າວລີມາ ເປັນຂົວໄມ້ດອກໆຄືກັນ ແຕ່ວ່າມັນກະ ມັນຊິບໍ່ໃຫຍ່ຄືຂົວ ມັນບໍ່ຍາວຄືຂົວກີ້ນີ້ຫັ້ນນະ. ກີ້ນີ້ມັນຍາວແຮງ ຕອນນີ້ມັນກະໄມ້ດອກຫັກເພເບິດຄືກັນຫັ້ນແຫຼະ. ນີ້ກໍໄດ້ພີ່ນ້ອງເອີຍເນາະ ຫວາດສຽວຄືກັນທັງສອງຂົວເລີຍ. ນ້ຳໄຫຼ ໄຟດັບຄືກັນນີ້ກໍໄດ້. ໂຕ ມາມື້ວານນີ້ຍັງແຫ້ງແລ້ງຢູ່ເລີຍ ມາມື້ນີ້ຝົນຕົກເນາະ. ໄປ ໃກ້ຊິຮອດແລ້ວເຮືອນນ້ອງພອນບາດນີ້. ທາງໄລຍະທາງເຂົ້າມາກໍປະມານ 3 ຫາ 4 ກິໂລ 3 ຫຼັກ 4 ຫຼັກ ປະມານນີ້ 4 ຫຼັກປາຍ ໂດຍປະມານເນາະພີ່ນ້ອງເນາະ. ຈາກທາງຖະໜົນຢາງເຂົ້າມາຫັ້ນນະ ຈາກທາງໃຫຍ່ເຂົ້າມາ ທາງມັນກໍຄ່ອນຂ້າງຍາກໜ້ອຍໜຶ່ງເນາະ. ໄປເຈີກັນເຮືອນນ້ອງພອນພີ່ນ້ອງ. ມາພີ່ນ້ອງເອີຍ ປາດໂທ້ ມາຮອດເຮືອນນ້ອງໆເພິ່ນແລ້ວບາດນີ້. ໂອ້ ຍັງດີບໍ່ທັນໄປພີ່ນ້ອງເອີຍເນາະ ຍັງຢູ່ ຍັງຢູ່. ແຕ່ໂຕນີ້ລະຊິຫຼົ່ນໄປເລີຍເນາະ ເຮືອນນ້ອງເພິ່ນກໍໄດ້ ສ່ຳຖຽງນານີ້ແຫຼະ ຄືເຫັນນີ້ແຫຼະພີ່ນ້ອງເອີຍເນາະ. ດຽວບ່າວລີມາເບິ່ງພີ້ກ່ອນ. ໂອ້ ນ້ອງເພິ່ນຕຽມໂຕນີ້ໄວ້ຈົນເຕັມພີ່ນ້ອງເອີຍ. ນ້ຳຕອນນັ້ນກໍເຕັມສອງພຸຍ ຕຽມໄວ້ເຈາະນ້ຳໄດ້ເບິ່ງຊົງນີ້. ໂຕ ແຮງເຕີບພີ່ນ້ອງເອີຍເນາະ ຝົນນີ້ລະດັບໜຶ່ງເລີຍ ບ່າວລີເບິ່ງມື້ຄືນນີ້. ຈົນໄດ້ເຫັດປວກ ເຫັດປວກບໍ່ນີ້. ພີ່ນ້ອງເອີຍ ຟ້າຝົນດີແຮງອີ່ຫຼີທາງນີ້. ມາຂຶ້ນເບິ່ງເຮືອນຊານນ້ອງເພິ່ນກ່ອນ ເປັນຈັ່ງໃດ ຄືຊິບໍ່ລອດແລ້ວມັ້ງເບິ່ງນີ້ ອັນນີ້. ໂຕ ມາ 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 ຂຶ້ນເບິ່ງກ່ອນ. ຄືອຸ້ມອິ້ມ ອຸ້ມອິ້ມຢູ່ເທິງຖຽງ ເທິງເຮືອນພຸ້ນພີ່ນ້ອງເອີຍ. ໂອ້ ສຽງໃຜລະ? ໂຕ ໃຜນອນຢູ່ເຮືອນເຈົ້າມື້ຄືນ? ພໍ່ແມ່. ຕາຍ ລາວຊິນອນຫຼັບຢູ່ບໍ່ນີ້? ສະບາຍດີລະ? ໂດຍ ສະບາຍດີ. ໂອ້ ປຽກເບິດເລີຍອັນນີ້. ໂດຍ. ປາໂທ້ ບໍ່ແມ່ນຫຍັງ ທາງບ້ານອ້າຍມັນບໍ່ໄດ້ຕົກໄດ໋ຝົນທາງນັ້ນ. ໂອ້ ທາງນີ້ພັດແຮງອີ່ຫຼີລໍອັນນີ້. ທາງບ້ານອ້າຍນີ້ຖືວ່າແຫ້ງແລ້ງພີ່ນ້ອງເອີຍ. ມື້ຄືນມາພີ້ພັດລຽບຮ້ອຍເລີຍ. ລາວນອນຢູ່ໃສພໍ່ແມ່ເຈົ້າ? ບ່ອນນີ້. ໝ່ອງອ້າຍນັ່ງນີ້ຢືນນີ້? ໂດຍ. ນອນບໍ່ຫຼັບແຫຼະອັນນີ້ເນາະ ອັນນີ້ເນາະ. ເບິ່ງກວ່າພີ່ນ້ອງເອີຍ ປຽກເບິດເລີຍ ໄປເບິດເລີຍ. ເຮືອນແມ່ເຖົ້າເຈົ້າເປັນຈັ່ງໃດ? ແມ່ເຖົ້າປຽກຢູ່. ປຽກຢູ່ ນອນຫຼັບຢູ່ບໍ່? ຫຼັບ ແຕ່ວ່າບໍ່ໄດ້ປຽກ ບໍ່ໄດ້ປຽກ. ມັນຕົກຕອນຈັກໂມງນັ້ນລະມື້ຄືນ? ຕົກມໍ່ນີ້. ຮະ? ຕົກຕອນເຊົ້າປະມານ 6 ໂມງ. ໂອ້ ບໍ່ແມ່ນຕົກມື້ຄືນນະ ໃຊ່ ຕົວນີ້ ນີ້ໄມ້ນີ້ ໂອເຄ ປ່ຽນເສື້ອໃໝ່ແລ້ວເດ້ບັດນີ້ເຮີ້ຍ ເສື້ອແຂນຍາວ ເສື້ອເຈົ້າເອງບໍ່? ໂດຍ ມີຄົນໃຫ້. ໃຜເອົາໃຫ້? ພີ່ນ້ອງໃຫ້. ພໍພີ່ນ້ອງເພິ່ນເຫັນໃນຄລິບວ່າທາງນ້ອງພອນເຮົາຄືໃສ່ແຕ່ເສື້ອໂຕເກົ່າແທ້ວ່າຊັ້ນ ນ້ອງເພິ່ນບໍ່ມີເສື້ອບໍ່ ຫຼືຈັ່ງໃດວ່າຊັ້ນ ມີຈັກໂຕເສື້ອເຈົ້ານັ້ນລະ? ເສື້ອແຂນຍາວປະມານສາມຜືນ. ສາມຜືນ. ໂດຍ. ເຈົ້າເດ້ເນາະ? ຂ້ອຍສອງ. ເສື້ອແຂນສັ້ນໄດ້ຫຼາຍຢູ່ ອ້າຍນະ ອ້າຍຕຽງລາວໃຫ້ຫັ້ນຫຼາຍ. ພີ່ນ້ອງເອີຍ ເພາະວ່າຖ່າຍຍາມໃດກໍເຫັນ ພີ່ນ້ອງເພິ່ນວ່າເຫັນແຕ່ໃສ່ເສື້ອສີດຳວ່າຊັ້ນເນາະ. ພໍ່ແມ່ເຈົ້າເດ້ ໄປທາງໃດລະ? ໄປນາບໍ່ມື້ນີ້? ໂດຍ ພໍ່ໄປໄຮ່. ເພາະວ່າຝົນຕົກເດ້ເນາະ ໄປປູກເຂົ້າແລ້ວເບິ່ງຊົງພີ່ນ້ອງເອີຍ. ຕອນນີ້ເປັນເວລາທ່ຽງວັນເນາະ 12 ໂມງ 9 ນາທີ ພີ່ນ້ອງເອີຍ. ກິນເຂົ້າເຊົ້າ ເຂົ້າທ່ຽງແລ້ວບໍ່? ກິນແລ້ວ. ກິນກັບຫຍັງ? ຕົ້ມໝີ່ມື້ກີ້ນີ້. ໝີ່ອ້າຍໃຫ້ມື້ວັນກ່ອນສອງແກັດເບິດແລ້ວບໍ່? ຍັງເຫຼືອແກັດໜຶ່ງ ແກະ ສອງເບິ່ງກັນ ຍັງເຫຼືອແກັດໜຶ່ງ. ໂດຍ ແກະ ແກັດໜຶ່ງນີ້ຢູ່ຈັກມື້ ເຈົ້າກິນມື້ດຽວ? ຈະຕົ້ມເທື່ອໜຶ່ງປະມານສີ່ຫ້າຫໍ່ ແລ້ວກໍແບ່ງກັນ. ອໍ ແລ້ວກໍກິນນຳກັນພີ່ນ້ອງຫຼາຍຄົນເນາະ. ໂດຍ. ໂອ້ ພີ່ນ້ອງເອີຍ ເປັນຫຍັງກໍ ໂອ້ຍ ປຽກເບິດພີ່ນ້ອງ ຄືທາງນີ້ແຮງຂີ້ເຕັກແຮງຂີ້ຕ່ຳເຂົາເບິ່ງວ່າ ໂອ້ໂທ້ ໄປເບິດເລີຍ ອຶ້ງຕຶງ. ເປັນຈັ່ງໃດນ້ຳໃນເຮົາ ເຈົ້າຖາມໄດ້ຢູ່ບໍ່? ເປັນຈັ່ງໃດ? ຖາມແລ້ວ ລາວວ່າຖ້າເຈາະແບບບໍ່ແມ່ນທໍ່ເຂົ້າຫັ້ນ 3 ລ້ານ 2. ແບບບໍ່ແມ່ນທໍ່ເຂົ້າ? ໂດຍ. ເຮົາຫາທໍ່ມາເອງຊິ? ໂດຍ. ມັນກໍປານບໍ່ວ່າແຫຼະ ແລ້ວກໍແບບໃດອີກ? ຖ້າທໍ່ເຂົ້າປະມານ 4 ລ້ານ 4 ລ້ານປາຍແລ້ວ. ຈະເອົາເບີມາຢູ່ບໍ່? ເອົາມາແລ້ວ ແຕ່ວ່າໝູ່ບໍ່ຢູ່ໂທລະສັບ. ເຈົ້າຄືບໍ່ຈົດມາໂລດ ມາຈົດມາໃຫ້ອ້າຍໂລດ. ບໍ່ຈື່ ບໍ່ຈື່ເບີ. ເພິ່ນເຄີຍເຂົ້າມາເຈາະນີ້ບໍ່? ໂດຍ ລາວວ່າມື້ນີ້ລາວກໍເຂົ້າ. ມື້ນີ້ກໍເຂົ້າມາຢູ່? ໂດຍ. ຢູ່ໃສ ເພິ່ນເຈາະຢູ່ບ້ານໃດຫະ? ບ້ານນີ້ແຫຼະ ແຕ່ບໍ່ເຫັນເພິ່ນເຂົ້າເທື່ອ. ນ້ອງໄປຂໍເບີແບບນຳຄົນໃນບ້ານນີ້ ຂໍເອົາເບີຊື່ໆ ເພິ່ນຢາກໄດ້ 100,000. ຫາ? ແບບນັ້ນນ້ອງກໍງົງ. ຂໍເບີໂທຊ່າງຊື່ໆນີ້? ໂດຍ. ເວົ້າໄປ. ແທ້. ຄົນໃດ ເຮືອນໃດ ຄືບໍ່ພິລຶກພິລືແທ້? ເຮືອນຢູ່ເທິງ. ຂໍເບີຊ່າງເຈາະນ້ຳ ຢາກໄດ້ເງິນນຳ 100,000. ໂດຍ. ອຸ້ຍ ແບບນີ້ກໍມີ. ເຈົ້າໃຫ້ບໍ່? ນ້ອງວ່ານ້ອງບໍ່ມີ. ບັດແລ້ວເຮັດຈັ່ງໃດບັດແລ້ວ? ເຈົ້າໄປຂໍນຳຄົນໃໝ່ບັດນີ້? ນ້ອງເອົາມາເບີເຂົາ ແລ້ວໂທຢືມໃນໂທລະສັບໝູ່. ອໍ ເຈົ້າທັງຂໍເບີ ທັງຊິໂທບໍ່ ໂທລະສັບເພິ່ນຊິບໍ່ ຫຼືວ່າຈັ່ງໃດ? ຂໍເບີຊື່ໆ ບໍ່ໄດ້ໂທລະສັບເພິ່ນ. ເວົ້າໂພດເຮີ້ຍ ອັນນີ້ກະ ຂໍເບີຊື່ໆນີ້ ຢາກໄດ້ 100,000. ໂດຍ. ໂອ້ ຜູ້ຊາຍຜູ້ຍິງຫາ? ແບບເພິ່ນມີຄອບຄົວແລ້ວນະ. ກໍເຂົ້າໃຈ ຜູ້ຊາຍຫຼືຜູ້ຍິງທີ່ເວົ້າຫາ? ຜູ້ຊາຍ. ຜູ້ຊາຍ. ພໍແລ້ວ. ໂທ້ ຄືຊິເປັນນາຍໜ້າຫາເຈາະນ້ຳບໍ່ ຈະໄດ້ຂໍເບີຊື່ໆ ອາດຈະໄດ້ຮອດ 100,000. ເປັນຄົນທຳມະດາ. ມັນບໍ່ແມ່ນນະພີ່ນ້ອງ ເວົ້າພິລຶກ ເລື່ອງຈິງອັນນີ້ເນາະ. ໂດຍ ເລື່ອງຈິງ. ແບບຊິເປັນຄືວ່າໝູ່ຢ້ານລື່ນກັນ ມັນເປັນແບບນີ້. ໂອ້ ເພິ່ນຢ້ານນ້ອງໄດ້ລື່ນກວ່າ ຄືຊິເປັນແບບນີ້ແຫຼະ ເພິ່ນຈຶ່ງເວົ້າ ເນາະ. ໂດຍ. ຂໍເບີເຈາະນ້ຳຊື່ໆ ກໍປານບໍ່ວ່າ ຄັນວ່າທັງຂໍທັງຢືມໂທທັງຫຍັງ ກໍອ້າຍກໍບໍ່ວ່າດອກ ມັນຊິເປືອງເງິນເປືອງທອງຕົວນະພີ່ນ້ອງ ແຕ່ວ່າ ອັນນີ້ເຮົາຂໍເບີຊ່າງເຈາະນ້ຳມາຊື່ໆນີ້ນະ ມັນຊິເປັນຫຍັງ ຈະຕ້ອງເອົາເງິນນຳກັນຍ້ອນ ກ້າອີ່ຫຼີເນາະ ເກັ່ງອີ່ຫຼີ ຜູ້ເວົ້ານີ້ກໍໄດ້. ບໍ່ ຄັນວ່າມັນບໍ່ມີອີ່ຫຼີນະ ອ້າຍຊິຫາມາເອງອ້າຍກໍໄດ້ ຊ່າງອ້າຍກໍຍັງບໍ່ໄດ້ໂທ ມີຊ່າງເຈາະນ້ຳປະຈຳທີມງານຊຸມອ້າຍຢູ່ ແຕ່ວ່າເພິ່ນຢູ່ເຊໂນພຸ້ນ ແຕ່ເພິ່ນກໍມາໄດ້ຄືກັນ ມາພີ້ກະ ແຕ່ວ່າອ້າຍຢ້ານວ່າມັນມີແຖວໃກ້ ລະເອົາແຖວໃກ້ກໍໄດ້ຫັ້ນນະ ແຕ່ເຈົ້າຍັງບໍ່ໄດ້ໂທຫາເພິ່ນບໍ່? ໂທ ນ້ອງໂທ ນ້ອງຢືມໂທລະສັບໝູ່ໃນບ້ານນີ້ ແຕ່ວ່າໝູ່ບໍ່ຢູ່ ໝູ່ໄປໄຮ່ນະ ກໍຍາກອີກ ເບີເພິ່ນກໍຢູ່ນຳໝູ່ເຈົ້າຜູ້ບັດນີ້ ໂດຍ ພີ່ນ້ອງເອີຍເນາະ ສາດເລີຍ ດຽວອ້າຍຊິໂທເບິ່ງທີມງານທີ່ເຄີຍເຈາະນຳແດ່ກໍໄດ້ ເພາະວ່າມັນໄກ ແຕ່ວ່າມັນໄກອີ່ຫຼີ ລາວຂໍຄ່ານ້ຳມັນເພີ່ມເລັກນ້ອຍ ກໍຊິຕື່ມໃຫ້ລາວ ພີ່ນ້ອງ. ເພິ່ນວ່າເຈາະຊື່ໆນັ້ນ ທໍ່ນະ ໃຫ້ເຮົາໄປຫາຊື້ມານີ້ 3 ລ້ານ 2 ແສນ ໂດຍ ປະມານສັກ 5000 ພີ່ນ້ອງເອີຍ. ແຕ່ວ່າຖ້າອັນເອົາອັນນັ້ນເພິ່ນເອງນະ ແມ່ນ 4 ລ້ານປາຍບໍ່? ໂດຍ ປາຍເທົ່າໃດ? ປາຍມັນຈັກຢູ່ບໍ່? ເພິ່ນອາດຊິແບບໂຍມເອົານີ້ລະວ່າ ເຈົ້າບອກເພິ່ນຢູ່ລະ ຄັກແນ່ຢູ່ລະວ່າ ໂດຍ ບໍ່ໄດ້ໃສ່ໃດເນາະ. 4 ລ້ານນີ້ມັນ ໂອ້ ມັນ 6000 ປາຍພຸ້ນເດ້ນີ້ ພີ່ນ້ອງເອີຍເນາະ. 6.4 6500 ພຸ້ນເດ້ນີ້ ປະມານ 6500 6000 ເກືອບໆ 7000 ພໍດີແຫຼະນີ້ ແມ່ນອີ່ຫຼີ. ເພາະວ່າເພື່ອຫັ້ນເພື່ອນີ້ອີກ ອັນນັ້ນເດ້ ອັນນ້ຳໃນນ້ອງເດ້ ນ້ອງຊິຫາໄດ້ຫຼາຍຖັງຢູ່ແລ້ວນີ້ກະເນາະ ໄດ້ສາມສີ່ຖັງລະ. ໂດຍ ຕັກເອົາມານ້ຳສ້າງນີ້. ບໍ່ໄດ້ແມ່ນນ້ຳຝົນບໍ່ນີ້? ບໍ່ແມ່ນ. ນ້ຳຝົນເຄິ່ງໜຶ່ງ. ນ້ຳຝົນເຄິ່ງໜຶ່ງ ແລ້ວກໍໄປຫາບເອົາ. ໂດຍ ໃຜຫາບ? ໃຜເປັນຄົນຫາບ? ນ້ອງ. ເຈົ້ານີ້? ກະຖັງລະຢືມມາໄດ້ອີກບໍ່ລະ ປານໃດ? ກະຢືມມາອີກ ມີອີກຢູ່ບໍ່ໃນບ້ານນີ້? ມີ ແຕ່ຈັກຊິຢືມຢູ່ໃສ. ຈະໄດ້ຈັກຖັງແລ້ວ ຫ້າບໍ່? ຫ້າບໍ່? ຫ້າ ອ້າຍເບິ່ງຄືວ່າຫ້າບໍ່ ຫຼື ສີ່ນີ້? ສີ່. ອັນແຕ່ວ່າລົດໄຖນັ້ນເຈົ້າຫາບໍ່ໄດ້ບໍ່? ເຈົ້າຄຸຍ ຕ້ອງຖາມນ້ອງແຫຼະ ນ້ອງລະວ່າລາວຫາໄດ້. ຢູ່ໃສແຫຼະ? ລົດມາໄວ້ເອີຍ. ເວົ້າໂລດ ສະບາຍໆ ບໍ່ເປັນຫຍັງ ໄດ້ບໍ່ໄດ້ກໍບໍ່ວ່າກັນ ບໍ່ມີຫຍັງຜິດຫຍັງຖືກ ບໍ່ໄດ້ບໍ່? ບໍ່ມີບໍ່? ຖາມເພິ່ນກ່ອນ. ຖາມເພິ່ນກ່ອນ. ໂດຍ. ຄັນວ່າບໍ່ມີອີ່ຫຼີກະ ຈັກໜ້ອຍນີ້ກະທີມງານເພິ່ນຊິເຂົ້າມາຢູ່ ຊ່ອຍກັນ ຄັນມີຖັງນະ ຫາບຊ່ອຍກັນ ຕັກມາໃສ່ຈາກໄວ້ຖ້າເພິ່ນນີ້ ກໍມີຖັງມາອີກກໍຢືມ ມັນຈັ່ງບໍ່ເປືອງເງິນເຮົາ ຫາບມາຊ່ອຍກັນ ເພື່ອຄ່ຳນີ້ກໍແລ້ວໄດ້ ໄດ້ຫຼາຍຖັງເກີບຢູ່ດອກພີ່ນ້ອງເອີຍ. ຝົນຕົກຢູ່ເດ້ມື້ນີ້ກໍໄດ້ ຖັງບັດຊິບໍ່ມີອີກບັດນີ້ເນາະ. ໂດຍ ຈັກຊິຢືມຖັງໃຜ. ມັນກໍໄດ້ ມັນກໍໄດ້ ເບິ່ງ ຢືມກໍຢ້ານໝູ່ຢາກໄດ້ເຮືອນອີກ. ຢືມຖັງຊື່ໆນີ້ໄດ໋ ເວົ້າພິລຶກພິລືແທ້ເນາະ. ກໍຄືແບບຂໍເບີໂທຫັ້ນແຫຼະ ນ້ອງກໍງົງຄືກັນ ແບບຂໍເບີ. ເຈົ້າເຄີຍເຫັນບໍ່ຊະ ແບບບໍ່ເຄີຍມີຈັກເທື່ອເນາະ ອ້າຍວ່າເນາະ. ໂດຍ ຂໍເບີໂທຊື່ໆ ຢາກໄດ້ແສນໜຶ່ງ ໂທ້ ຄັນວ່າທັງຂໍເບີ ແລະ ໃຫ້ໂທໃຫ້ລະແມ່ນ 10 20 ພັນ ແລ້ວກໍຈັ່ງວ່າກັນ ໃຫ້ກໍໄດ້. ອັນນີ້ເອົາເປັນແສນ ເກືອບໆ 200 ບາດພຸ້ນແຫຼະພີ່ນ້ອງ ເພິ່ນຢາກໄດ້ນຳ ບັດແລ້ວກະເພິ່ນກໍເອົາໃຫ້. ນ້ອງເອົານຳລູກລາວ. ຜູ້ພໍ່ຫັ້ນວ່າຢາກໄດ້ແສນໜຶ່ງ. ໂດຍ. ແຕ່ລູກນະເອົາໃຫ້. ບັດນັ້ນລູກລາວໄຫ້ ແລ້ວພໍ່ລາວໄຫ້ໃສ່ລູກ ແຕ່ລູກລາວມາບອກ. ໄຫ້ອີກ. ໂດຍ. ເອົາໄປຄືນເພິ່ນຊະ ສ່ຳນັ້ນແຫຼະ ເບີນະ ບໍ່ເອົາກໍຢ່າ ຄັນປານນັ້ນກໍໄດ້. ປາດໂທ້ ຂະໜາດວ່ານ້ອງເພິ່ນຍັງບໍ່ທັນໄດ້ຮັບການຊ່ວຍເຫຼືອຫຍັງໄດ໋ນີ້ ພີ່ນ້ອງເນາະ. ມັນຊິເລີ່ມມີຄົນອິດສາຕາຮ້ອນແລ້ວ ເບິ່ງຊົງນີ້. ກໍຢ່າເພິ່ນດອກ ເດີ ບໍ່ຕ້ອງໄປໃກ້ເພິ່ນ ນີ້ກໍໄດ້ ຄັນມັນປານນັ້ນກໍໄດ້. ບໍ່ແມ່ນວ່າອ້າຍບໍ່ຮູ້ຫຍັງດອກ ເລື່ອງເບີ ເລື່ອງເຈາະນ້ຳກໍມີເບິດຫັ້ນແຫຼະພີ່ນ້ອງ ແຕ່ວ່າຢ້ານວ່າມັນເປັນເຂດໃກ້ ຢ້ານວ່າເພິ່ນເຄີຍເຂົ້າມາແລ້ວມັນງ່າຍຫັ້ນນະ. ບໍ່ເຫັນເພິ່ນເຂົ້າມາມື້ນີ້ກໍຕິ? ໂດຍ ບໍ່ເຫັນເທື່ອ. ຄັນມາຍັງວ່າຊິຍ່າງໄປຖາມລາວເລີຍພີ່ນ້ອງເອີຍ. ໂອ້ຍເນາະ ຢ່າດອກ ດຽວຊິໂທເບິ່ງຊ່າງປະຈຳນຳ. ຕອນນັ້ນລະມັນ 6,000 ໜຶ່ງລາວເອົາ ຕອນນັ້ນບໍ່ຮອດ 4 ລ້ານປາຍຊ້ຳ 4 ລ້ານປາຍ ມັນ 6,000 ປາຍພຸ້ນ. ຢູ່ສອງຄົນເຈົ້າບໍ່ມື້ນີ້ຢູ່ເຮືອນ? ກັບນ້ອງ. ກັບນ້ອງຄົນໃດ? ນ້ອງຜູ້ຍິງຄົນໜຶ່ງ ກັບຜູ້ຊາຍຄົນໜຶ່ງ. ຊິວໆໆໆ ໄກ່ເຈົ້າບໍ່ນີ້? ບໍ່ແມ່ນ. ເຈົ້າມີໄກ່ບໍ່? ມີແຕ່ພໍ່ຕູ້ລະມີ. ໂອ້ໂຫ ເບິດແລ້ວເຮືອນເຈົ້າ. ຊິວ ເຈັບທ້ອງຢູ່ບໍ່? ເຂົາເຈັບແລ້ວ ສັກຢາ. ສັກຢາ? ໂດຍ ເງິນອ້າຍໃຫ້ໝື່ນລ້ານ ສັກຢາ. ສັກເທົ່າໃດຫະ ສັກຢາ? 30. 30 ພັນ. ໂດຍ ຢາຫຍັງຊິມາຖືກແທ້? ນ້ອງບໍ່ຮູ້ແຫຼະ ໃຫ້ຄົນໃນບ້ານນີ້ສັກ. ເອີ ຢູ່ສັກໄປຢູ່ທີບໄດ໋. ເອີ ລຸງອ້າຍຫັ້ນ ເພິ່ນເສຍຊີວິດ ເພິ່ນຕາຍຍ້ອນສັກຢາຜິດນີ້ແຫຼະ ສັກຢາໃນບ້ານ. ແຕ່ເຈົ້າກໍເຄີຍສັກແມ່ນບໍ່? ແຕ່ມັນພໍດຳພໍດີນະ ບໍ່ຢາກໃຫ້ສັກນະ ຢາກຫຼີກລ່ຽງເອົາ. ເຈັບທ້ອງບໍ່ເຄີຍສັກ ເຈັບທ້ອງແບບໃນທ້ອງໜ້ອຍ ແບບເຮົາເປັນເລືອດບໍ່ເຄີຍ. ເຈົ້າສັກຢາຫຍັງຊະ? ສັກຢາແກ້ປວດ. ໂດຍ ດີແກ້ປວດນີ້. ໂດຍ. ເອີ ໂອ້ຍ ແຕ່ມັນບໍ່ເປັນຫຍັງກໍໂອເຄ ແຕ່ວ່າມັນອັນຕະລາຍຢູ່ເດ້. ນີ້ກໍຖືວ່າຍັງວ່າຄົດໂຄ ຍັງວ່າເຈັບຢູ່ ໄຄແລ້ວ ເຊົາແລ້ວພີ່ນ້ອງ. ມື້ແລງພໍ່ແມ່ເຈົ້າມາບໍ່? ໂດຍ. ຮະ ມານອນນີ້ແລ້ວຫວາ? ໂດຍ. ຫ້ອງນ້ຳເຮົາແລ້ວແຫຼະ? ປະຕູ ພໍ່ລາວວ່າລາວໃຊ້ບໍ່ເປັນ. ອັນໃຊ້ບານພັບນະ? ໂດຍ. ລາວຕີແລ້ວລະບໍ່? ລາວຕີປະຕູແລ້ວແຫຼະ? ແລ້ວແລ້ວ. ແຕ່ວ່າລາວໃຊ້ບານພັບບໍ່ເປັນ? ໂດຍ. ເອີ ເອົາ ດຽວຈັ່ງໄປເບິ່ງ ຈັ່ງໃຊ້ເປັນຢູ່ບໍ່. ອ້າຍກໍບໍ່ປານໃດນະ ເລື່ອງເຮັດ ເລື່ອງກໍ່ສ້າງ ແຕ່ກໍຊົງຊິໄດ້ຢູ່ນະ ຕີບານພັບໃສ່ຊື່ໆ. ເຂົ້າແລ້ວບໍ່? ເຂົ້າໃຊ້ແລ້ວບໍ່? ເຂົ້າ. ເຂົ້າຫ້ອງນ້ຳ? ເຂົ້າແລ້ວ. ເຂົ້າແລ້ວ. ເອີ ພໍມາກີ້ນີ້ເຫັນນ້ອງເພິ່ນຍ່າງແຕ່ຫ້ອງນ້ຳລຸລຽດ ລຸລຽດ ລຸລຽດຢູ່. ກໍດີແລ້ວເນາະ ພໍມີໃຊ້ມີສອຍ. ກໍຄືບອລລີເວົ້າຫັ້ນແຫຼະພີ່ນ້ອງ ຫ້ອງນ້ຳຕອນນັ້ນນະເປັນຫ້ອງນ້ຳຂອງແມ່ເຖົ້າລາວ ຂອງແມ່ຕູ້ລາວ ບໍ່ແມ່ນຫ້ອງນ້ຳຂອງນ້ອງເພິ່ນພີ່ນ້ອງ. ກໍຫ້ອງນ້ຳຂອງນ້ອງເພິ່ນ ເຂົາກໍຕ້ອງເຮັດຢູ່ພີ້ ຢູ່ຮິມເດີ່ນເພິ່ນພີ້ວ່າແຫຼະ. ລູກເຈົ້າເດ້ຊັ້ນນະ? ເຮືອນແມ່ຕູ້. ເຫັນບໍ່? ຂາທາງມາຢູ່ນີ້ກໍນ້ຳອັ່ງພີ່ນ້ອງ. ຕົກເຫິງບໍ່ຝົນ? ເຫິງເຕີບ. ໄດ້ບໍ່ 2 ຊົ່ວໂມງ? ປະມານນັ້ນ. ຝົນດີເຫຼືອເກີນພີ່ນ້ອງເອີຍເນາະ. ອ້າຍເລືອດໄປເຫັນຢູ່ທາງເຮືອນຫຼັງນັ້ນກໍຫັ້ນນະ ພຸ້ນນະ. ຮູ້ຈັກເພິ່ນຢູ່ບໍ່? ຕອນນັ້ນຮູ້ຈັກເພິ່ນບໍ່? ນະ ເຮືອນຫຼັງນັ້ນ ຊູມໄປເຫັນຢູ່ຫັ້ນ. ແມ່ນເພິ່ນກໍ່ນະ? ອັນເດ ທາງນ້ຳ ບໍ່ແມ່ນກໍ່ ເຮືອນໄມ້. ເຮືອນໄມ້. ແມ່ນ. ຢ້ານບໍ່ກ້າຂໍ. ບໍ່ກ້າຂໍ. ໂດຍ. ຄົນທີ່ເຈົ້າພໍລຶ້ງໆນີ້ແມ່ນເຈົ້າຢືມເບິດແລ້ວຕິ? ໂດຍ ຢືມແລ້ວ. ບໍ່ ມັນກະເພິ່ນໃຊ້ ຊ່າງເພິ່ນໃຊ້ກະ ເຈົ້າກໍໜ້າຊິພໍຮູ້ຢູ່ຕິ ເພິ່ນບໍ່ໄດ້ໃຊ້ບາດດຽວດອກ ເພິ່ນກໍຄ່ອຍໆເທນ້ຳລົງຫັ້ນນະ. ຄັນເຮົາມີຄົນຫຼາຍກໍປ່ຽນກັນຫາບມາໃສ່ນະ ທັນຢູ່. ໂດຍ. ເອີ ບໍ່ໄດ້ວ່າເພິ່ນໃຊ້ ບໍ່ໄດ້ວ່າຈວດໆບາດດຽວດອກ ກໍຄ່ອຍໆໃຊ້ຫັ້ນແຫຼະ. ເຮົາຄ່ອຍຫາບມາເຕີມນຳກໍຄືຊິໄດ້ຢູ່ ມັນກໍປະຢັດຊ່ອຍກັນພີ່ນ້ອງເອີຍ. ເພາະວ່າຖ້າຊື້ນ້ຳນີ້ກໍໂຢ ຄືບໍລີຊື້ຢູ່ອັນ ໃຫ້ອ້າຍອາດນີ້ກໍ 2-3 ແສນບໍ ຊື້ຫັ້ນກໍໄດ້ ເບິດເງິນໄປຫຼາຍເຕີບອີກ. ຄັນເຮົາຈ້າງເພິ່ນ ເຮົາຊິໃຫ້ນຳເດັກນ້ອຍກໍບໍ່ຄືອີກຫັ້ນກໍໄດ້. ເອີຍ ພີ່ນ້ອງເອີຍເນາະ ຄັນມີເຮືອນມີຊານໃໝ່ແລ້ວກໍມານອນພີ້ແລ້ວ ນຳກັນພີ້ແລ້ວ ເຈົ້າກໍບັດນີ້ຕິ. ໂດຍ ໃຜຊິຢູ່ນຳແມ່ຕູ້ຊະ? ສອງເຖົ້າລາວບໍ່ ລາວຢູ່ຫັ້ນນະ? ໂດຍ ສອງເຖົ້າ. ແຕ່ມັນກໍຕ້ອງມີຄົນໜຶ່ງແລ້ວໄປຢູ່ນຳ ໄປນອນຢູ່ນຳເພິ່ນ ລາວກໍເຖົ້າແລ້ວ. ເຂົ້ານ້ຳເຈົ້າກໍກິນນຳກັນບໍ່? ກິນເຂົ້ານຳກັນກັບລາວຫັ້ນຕິ? ໂດຍ. ແບບຕອນອ້າຍໃຫ້ສາມສອບ ແບ່ງໃຫ້ເພິ່ນສອບໜຶ່ງ. ຢູ່ໃສຊະເຂົ້າດຽວນີ້? ແມ່ນບໍ່ນີ້? ໂດຍ. ເຂົ້າບໍ່ຕຽງ ພີ່ນ້ອງ ເອົາປະໄວ້ນີ້ເດີ. ເອົາມືເຮືອນແມ່ຕູ້ສອບໜຶ່ງ. ໂດຍ. ກິນນຳກັນຫັ້ນເນາະ. ໂດຍ. ມີຫຍັງສານເຈົ້າອີກ? ເຂົ້າປູກ. ເຂົ້າປູກ. ໂດຍ. ເຂົ້າໄຮ່ຫັ້ນ. ໂດຍ. ຍັງປູກບໍ່ແລ້ວບໍ່? ຍັງ. ຖ້າ ຝົນຕົກແບບນີ້ ມື້ອື່ນໄປຊັກ ຢ້ານບໍ່ໄດ້ຢູ່ເຮືອນມື້ອື່ນ. ເຈົ້າຊິໄປຊັກອັນເຂົ້າໄຮ່ນະ? ໂດຍ. ມັນຍັງຫຼາຍບໍ່? ກໍຫຼາຍຢູ່. ຍັງຫຼາຍຢູ່. ໂດຍ. ບໍ່ໄປແລ້ວ ຈັ່ງເທື່ອມື້ອື່ນເພິ່ນມາເຈາະນ້ຳໃຫ້ເດ້. ກໍຕ້ອງມີຄົນໜຶ່ງຢູ່ນຳອ້າຍ ກໍໃຫ້ອີ່ຫຼ້າໄປກໍໄດ້ ເຈົ້າກໍຢູ່ເຮືອນກໍໄດ້ ຢູ່ນຳອ້າຍກໍໄດ້. ພໍ່ແມ່ນະບໍ່ເປັນຫຍັງດອກ ໃຫ້ເພິ່ນເຮັດວຽກໂລດ. ເຈົ້າຢູ່ຄົນດຽວກໍໄດ້. ເພິ່ນວ່າໄຮ່ຢູ່ໃກ້ ຍັງວ່າຊິໄປເບິ່ງ ພາພີ່ພານ້ອງໄປເບິ່ງບັນຍາກາດຢູ່ຖຽງໄຮ່ຖຽງນານ້ອງເພິ່ນ ເພິ່ນຊັກເຂົ້າ. ມື້ນີ້ກໍຊັກຢູ່ແມ່ນບໍ່? ມື້ນີ້ບໍ່ໄດ້ຊັກ. ມື້ອື່ນຊັກຕິ? ໂດຍ. ຊ່ຳໃດຖຽງເຈົ້າ ຊ່ຳບໍ່ນີ້ ຊ່ຳເຮືອນນີ້? ເຮີ້ຍ ນິດໜ້ອຍໜຶ່ງ ແບບໄມ້ກົມຊ່ຳ ໄມ້ຊ່ຳນີ້ ເຮັດຖຽງ. ເອີ ກະຕູບ ບ່ອນນອນ ກະຕູບນີ້ນ້ອຍໜຶ່ງນະ ອ້າຍພັງເວົ້ານີ້ເນາະ. ໂດຍ. ນອນສອງຄົນສາມຄົນກໍແມ່ນເຕັມບໍ່? ໂດຍ. ຈັກມື້ຈັ່ງຊິແລ້ວ ຄັນໄປນຳເຂົ້າປູກເຂົ້າ? ບໍ່ຮູ້ ໄດ້ລະສອງສາມມື້. ຍັງບໍ່ໄດ້ປູກຈັກດີ້ເລີຍບໍ່ລະ? ປູກແລ້ວເຄິ່ງໜຶ່ງແມ່. ເພາະວ່າເຂົ້າໄຮ່ເຮົາຕ້ອງ ຄ້າຍໆວ່າ ບ້ານບ່າວລີເພິ່ນເອີ້ນສັກຫຼັກຫຼຸມຕິບໍ? ໂດຍ. ສັກແລ້ວກໍຢອດລົງ ສັກແລ້ວກໍຢອດລົງ. ຕ້ອງຝົນຕົກຈັ່ງເຮັດໄດ້ເນາະ. ໂດຍ. ຝົນບໍ່ຕົກແລ້ວມັນເຮັດບໍ່ໄດ້ ພີ່ນ້ອງເອີຍ. ຢາກໄປຊ່ອຍແມ່ຕິ? ຄັນອ້າຍບໍ່ນັດຢູ່ກໍແມ່ນເຈົ້າໄປແລ້ວບໍ່? ເຈົ້າໄປນາແລ້ວບໍ່ນີ້? ມື້ນີ້ບໍ່ໄດ້ໄປ ມື້ນີ້. ເອີໆ ເພາະອີ່ຫຼ້ານີ້ກໍສ່ວນຫຼາຍບ່າວລີມາແລກໆກໍບໍ່ໄດ້ເຫັນເພິ່ນ ຜູ້ນ້ອງນີ້ ລາວມີແຕ່ໄປໄຮ່ ພີ່ນ້ອງເອີຍເນາະ ມີແຕ່ໄປໄຮ່ໄປສວນວ່າຊັ້ນ. ດຽວໆ ອ້າຍຊິເອົານີ້ມາໃຫ້ກິນກ່ອນແປັບໜຶ່ງ. ໂອເຄ ພີ່ນ້ອງ ເອົາ ອ້າຍຊື້ນີ້ມາໃຫ້. ໂດຍ ຂອບໃຈ. ຈັກຢູ່ລະວ່າມັນຄືຫຍັງ? ຈັກແຕ່ເຂົ້າຈີ່ ຈັກຈະເອີ້ນອີ່ຫຍັງ. ຈັກຈະບໍ່ລະ? ວານນີ້ແບບລຸງຜູ້ຕຸ້ຍໆ ລາວ ລຸງຜູ້ຕຸ້ຍ ໆ ລາວຊື້ມາໃຫ້. ໄປ ລຸງຜູ້ໃດ? ຜູ້ໃດຕຸ້ຍ ໆ? ຜູ້ໃສ່ເສື້ອ ສີດຳບໍ່? ບໍ່ແມ່ນ ເສື້ອສີຂຽວໆ. ກິນເບິ່ງດູຫະ. ຈ້າລະ ກິນໂລດຈ້າໂລດ ບໍ່ຕ້ອງອາຍ ສະບາຍໆ ຊິມເບິ່ງດູ ຊິມເບິດຊອງຫັ້ນແຫຼະ ຄົນລະເຄິ່ງກໍໄດ້ ໃຫ້ກິນບໍ່ເບິດກໍລະໄປແບ່ງສູ່ແມ່ຕູ້ອັນນັ້ນກິນ. ເຄີຍກິນຢູ່ແຕ່ວ່າ ເພິ່ນຊື້ແບບນີ້ບໍ່ມາໃຫ້? ແບບໃສ່ຖົງນ້ອຍໆ. ເອົາໄປເຖາະ ໄມ່ໄປ. ບີກິນເບິ່ງດູ ອ້າຍກິນມາແລ້ວກ້ອນໜຶ່ງ ກິນນີ້ ເຂົ້າເຊົ້າແລ້ວພີ່ນ້ອງ. ບໍ່ວ່າຢູ່ພະລານນີ້ມີບໍ່? ມີບໍ່ຢູ່ພະລານ? ຈັກມີບໍ່ມີ ບໍ່ຮູ້ເລີຍ. ແອ້ມບໍ່? ແອ້ມນີ້ຄືແຊບນະ. ແມ່ນລະວະ? ແອ້ມນະແຊບລະວະ? ໂດຍ. ມັນເວົ້າຜິດອີກ. ແຊບບໍ່? ແຊບ. ຈັກແຕ່ເຂົ້າຈີ່ ແຕ່ບໍ່ຈັກວ່າເພິ່ນເອີ້ນຈັ່ງໃດຕິ? ໂດຍ. ຢູ່ວຽງບໍ່ວ່າ ເຈົ້າໄປວຽງຊິບໍ່ໄດ້ກິນແບບນີ້? ໄດ້ກິນ ແຕ່ບໍ່ຮູ້ຈັກ. ບໍ່ຮູ້ຈັກ. ເອົາ ເຈົ້າໄປຊື້ ໃຜຊື້ມາໃຫ້ຊະ? ເຈົ້າໄປສັ່ງຈັ່ງໃດ? ນ້າລະຊື້ມາໃຫ້. ແຕ່ວ່າຢູ່ໄທບໍ່ມີເດ້ ເປັນພີ່ນ້ອງ ບໍ່ມີ. ມີເປັນ ຄັນມີກໍເພິ່ນເອີ້ນເປັນຂະໜົມປັງຢູ່ໄທ. ໃສ່ ກໍຈີ່ປາເຕ້ ບ້ານເຮົາເອີ້ນ ຈີ່ປາເຕ້ ເຂົ້າຈີ່ປາເຕ້. ມີໃຜເຄີຍຊິໄປຄິດໄປທຳງານຢູ່ໄທຢູ່ບໍ່ ສອງຄົນເຈົ້າ? ບໍ່ ບໍ່ຮູ້ໄປ. ບໍ່ຄິດວ່າຢາກໄປຢູ່ບໍ່ໃຜ? ຄິດຢາກໄປຢູ່. ຄິດຢາກໄປເຈົ້ານີ້ເດ້? ໂດຍ. ເວົ້າພາສາໄທເປັນບໍ່? ຊິໄປນຳໃຜຄັນໄປ? ມີໝູ່ໄປບໍ່? ມີບໍ່ຄົນໃນບ້ານນີ້ໄປໄທ? ກໍເພິ່ນໄປໝົດແລ້ວ ແຕ່ວ່າຈັກແບບ ບໍ່ ມີບໍ່ຄົນເພິ່ນເຮັດງານຢູ່ພຸ້ນ? ຄົນໃນບ້ານມີ. ແຕ່ເພິ່ນແບບໄປມີຄອບຄົວ. ໄປເປັນຄອບຄົວຊີ້ບໍ່? ໂດຍ. ຈະມີບັດປະຊາຊົນ ມີຫຍັງເບິດຄັກແນ່ແລ້ວບໍ່ ເຈົ້າ? ບໍ່ໄດ້ມີຫຍັງ ເຈົ້າກໍບໍ່ໄດ້ມີບໍ່? ບໍ່. ສຳມະໂນຄົວເຄຍກໍບໍ່ມີບໍ່? ມີໃບສຳມະໂນຄົວ. ມີຮູບເຈົ້າບໍ່ໃນຫັ້ນ? ມີເຈົ້າຜູ້ນີ້ມີບໍ່? ບໍ່ມີ. ເຈົ້າມີບໍ່? ໃຫ້ມັນມີໃບສຳມະໂນຄົວເລີຍນ້ອງ. ກໍນັ້ນລະ ມີຮູບເຈົ້າໃນຫັ້ນບໍ່? ບໍ່ໄດ້ເບິ່ງ. ມີຫຍັງອ້າຍຖາມຊື່ໆ ເພື່ອໄດ້ເຮັດຫັ້ນເຮັດນີ້ຫັ້ນນະ. ຄືສົມມຸດວ່າເພິ່ນຊິຊື້ຫັ້ນຊື້ນີ້ໃສ່ ສົມມຸດວ່າເຈົ້າມີໂທລະສັບ ເຈົ້າໄປລົງທະບຽນ ມັນກໍຕ້ອງມີສຳມະໂນຄົວໄປ ສຳມະໂນຄົວໄປໃຊ້ລົງທະບຽນຊິມອີ່ຫຍັງພີ່ນ້ອງ ມັນຕ້ອງເຮັດ ມັນຕ້ອງໃຊ້ດຽວນີ້. ບໍ່ງ່າຍລະ ບໍ່ມີຫຍັງເລີຍຊັ້ນນະ ສະພັງເວົ້າ ຍັງເປັນຄົນຕົກຫຼົ່ນຢູ່. ບໍ່ຕົກຫຼົ່ນລະ ມີສຳມະໂນ ອາດຈະມີຊື່. ໂອເຄ ສະ ພາກັນກິນໂລດເດີ. ມີແຕ່ບໍ່ພາໄປໃສເດີ ທາງທີມງານເພິ່ນຊິເຂົ້າມາຢູ່ພູດຕຸ້ຍໆ ເຈົ້າເວົ້າຫັ້ນແຫຼະ ເພິ່ນກຳລັງພາກັນເຂົ້າມາຢູ່. ລຸງເຮີມພຸ້ນນະ ຊື່ລຸງເຮີມເດີ ລຸງເຮີມພຸ້ນນະ. ແລ້ວກໍມີບ່າວໄລ ບ່າວໄລຜູ້ລາວມີພີ່ນ້ອງຢູ່ນີ້ ພີ່ນ້ອງທາງເມຍລາວ ຜູ້ເພິ່ນມາເວົ້າມື້ນັ້ນແຫຼະ ຜູ້ເວົ້າເປັນໆນະ. ກັບບ່າວຕູນ ຜູ້ຊື້ຖັງມາໃຫ້ເຈົ້າ ບ່າວຕູນ ບ່າວຕູນ ຜູ້ຊື້ຄຸມາໃຫ້ເຈົ້າເມື່ອວານນີ້. ກັບໃຜມາອີກວານນີ້ ຈື່ບໍ່? ລົດຄັນສີຂາວ. ຂ້ອຍເມືອແລ້ວບໍ່ ລາວຈັ່ງເຂົ້າມາແມ່ນບໍ່? ໂດຍ. ກໍແມ່ຢ້ານແມ່ວ່າລົດບໍ່ມີປ້າຍ ຢ້ານເຂົາເຈົ້າຈັບເອົາໄປ. ໂອ້ ເວົ້າໄປເຈົ້າກໍ ມັນຊິໄປຈັບງ່າຍຈັບດາຍປານນັ້ນລະ. ເອີຍ ເມື່ອຍຊຸມເຈົ້າເດ້. ຍັງຮູ້ສຶກຢ້ານຊຸມອ້າຍຢູ່ບໍ່ຄຸມື້ນີ້ກະ? ແບບອ້າຍແບບຈື່ໜ້າກໍບໍ່ໄດ້ຢ້ານ. ໃຄແນ່ ບໍ່ໄປຢ້ານຄົນໃໝ່ຊິບໍ່? ໂດຍ. ຄືອ້າຍບອກ ກໍບອກນ້ອງເພິ່ນຫຼັງໄມມື້ນະ ຖ້າເພິ່ນຖືກ້ອງຖືຫຍັງມາແບບນີ້ລະບໍ່ຕ້ອງຢ້ານ. ຄືເພິ່ນມາສຳພາດເຈົ້າ ທີມງານຊຸມອ້າຍນີ້ແຫຼະ. ແຕ່ມັນກໍບໍ່ແນ່ ຄືເຈົ້າເວົ້ານະກໍຖືກແລ້ວ ບາງທີຄົນແປກໜ້າເດ້ ເຮົາບໍ່ຮູ້ວ່າໃຜມາຈັ່ງໃດຫັ້ນນະ. ເພິ່ນມານີ້ເວົ້ານຳເພິ່ນໂລດ ແຕ່ວ່າຖ້າເພິ່ນຊວນໄປທາງໃດແລ້ວບໍ່ຕ້ອງໄປເດີ. ໂດຍ. ຖ້າເຈົ້າຢ້ານນະ ເພິ່ນມາຢູ່ເຮືອນນີ້ບໍ່ມີບັນຫາດອກ. ແຕ່ວ່ານ້ອງບໍ່ຈື່ຊື່ລາວມັນ ຢູ່ບ້ານເມືອງເຮົາເອງ ຖ້າເພິ່ນຊວນວ່າໄປກັບຂ້ອຍທາງນອກທາງແນກນີ້ກໍບໍ່ຕ້ອງໄປ ຍັງບໍ່ທັນພ້າວໄປ ຖ້າເຈົ້າບໍ່ຈັກຫັ້ນນະ. ໂດຍ. ບາງທີມັນບໍ່ແມ່ນທີມງານຊຸມອ້າຍດອກ ຫ້ອຍ ຢ້ານອີກ ອັນຕະລາຍອີກ ກໍເຂົ້າໃຈຢູ່ ຜູ້ສາວເດ້ພີ່ນ້ອງເອີຍ. ເຂົາເຈົ້າຈັບໄປຂາຍກັນຢູ່ ພໍແຮງອີກ ຄືໄດ້ຫຼາຍລ້ານເຕີບຢູ່. ກະທີມງານຊຸມອ້າຍຫັ້ນແຫຼະ ອັນນັ້ນກະມື້ວານນີ້ກະໄດ້ ໝູ່ຄູ່ກັນນີ້ແຫຼະ ບ່າວຊຽງພຸ້ນນະ ບ່າວຊຽງ ບ່າວຊຽງ. ທີມງານຊຸມອ້າຍ ຖ້າມາຈອດນຳກັນດີໆນັ້ນ ລົດນີ້ກະເຕັມຢູ່ດອກເດີ່ນເຈົ້ານະ. ຫຼາຍຄົນ ຄືອ້າຍບອກເຈົ້າໄວ້ແລ້ວ ປະມານ 10 ປາຍຄົນ ແຕ່ວ່າຍັງມາບໍ່ທັນຄົບຊື່ໆນີ້. ນ້ອງຈື່ໄດ້ແຕ່ສາມຄົນ. ອ້າວ ຊື່ວ່າ ອ້າຍຍາວ. ອ້າຍຍາວນີ້ຄົນແລກເລີຍ. ໃຜອີກ? ແລ້ວກະ ບ່າວລີ. ບ່າວລີ ບ່າວລີນີ້ຄືໃຜ? ອ້າຍ. ຄືອ້າຍນີ້. ໂອເຄ ແລ້ວໃຜອີກບັດນີ້? ກັບບ່າວຕຽງ. ບ່າວຕຽງ. ບໍ່ຈື່ຫຍັງ. ທີ່ເຫຼືອບໍ່ຈື່ບັດນີ້. ໂດຍ. ໂອ້ ພີ່ນ້ອງເອີຍ ຄືອ້າຍຊິບອກວ່າຊິຈົບແລ້ວກໍພີ່ນ້ອງ ແຕ່ຊິບອກຕື່ມນ້ອງເພິ່ນຕື່ມໜ້ອຍໜຶ່ງກ່ອນ. ຊຸມອ້າຍເພິ່ນມານະ ກໍເພິ່ນມາຊ່ອຍເຈົ້າຫັ້ນແຫຼະເດີ ຄືອ້າຍບອກເຈົ້າໄວ້ຫຼັງໄມມື້ນັ້ນແຫຼະ. ໃຜມາກໍເວົ້ານຳເພິ່ນ ສະບາຍດີເພິ່ນຫັ້ນແຫຼະ ບໍ່ມີຫຍັງດອກ. ເພິ່ນຢາກມາຊ່ອຍເຈົ້າຫັ້ນແຫຼະ ເພາະເພິ່ນເຫັນວ່າເຈົ້ານະມັນທຸກຍາກ ແລ້ວກະພີ່ນ້ອງທົ່ວໂລກ ຄືເພິ່ນເບິ່ງນຳອ້າຍຢູ່ນີ້ ໃນຢູ່ຕ່າງປະເທດ ປະເທດໄທບໍ ຢູ່ໃສຢູ່ໃສກໍແລ້ວແຕ່ແຫຼະ ເພິ່ນເຫັນແລ້ວ ຕອນນີ້ພີ່ນ້ອງກຳລັງໃຫ້ຄວາມສົນໃຈເຈົ້າຄ່ອນຂ້າງຫຼາຍ ເພິ່ນສົງສານຊຸມເຈົ້າຫັ້ນແຫຼະ. ແລ້ວອ້າຍກໍພະຍາຍາມພາກັນມາຫາທາງຊ່ອຍຊຸມເຈົ້າຢູ່ ຢາກໃຫ້ໄດ້ເຮືອນໄດ້ຊານຫັ້ນແຫຼະ ເພາະວ່າກໍຄືຍາມຟ້າຍາມຝົນນີ້ ມັນກະຊິແລ້ວພີ່ນ້ອງເອີຍ ລຳບາກຢູ່ ໂອ້ ລຳບາກແຮງເນາະ. ແຕ່ວ່ານີ້ມັນຕົກຕອນເຊົ້າ ຖ້າຕອນຍາມກາງຄືນນີ້ ນອນບໍ່ຫຼັບເນາະ. ບໍ່ມີບ່ອນ ໄຄແນ່ແຕ່ວ່າຕື່ນແລ້ວແມ່ນບໍ່? ໂດຍ. ໄຄແນ່ແຕ່ວ່ານ້ອງເພິ່ນຕື່ນແລ້ວ ພີ່ນ້ອງເອີຍ. ແຕ່ວ່າອັນນີ້ມັນກະ ຄັນນອນຕົກຍາມກາງຄືນນີ້ແມ່ນນອນບໍ່ເປັນ ຢູ່ບໍ່ເປັນ. ມັນປຽກໝົດເລີຍ ທາງພຸ້ນກໍມາພີ້ ພີ້ມາ ປຽກໝົດເລີຍ. ໃຜມາກໍຄືອ້າຍເວົ້າຫັ້ນແຫຼະ ເວົ້ານຳເພິ່ນ ສະບາຍດີ ເພິ່ນກໍເວົ້ານຳເພິ່ນ ເພິ່ນຖາມຫຍັງກໍເວົ້າແຄ່ນັ້ນແຫຼະ ບໍ່ມີຫຍັງດອກ. ເວົ້າຕາມຄວາມຈິງຫັ້ນແຫຼະ ວ່າເຈົ້າຢູ່ແບບໃດ ລຳບາກລຳບົນແບບໃດ ຈັ່ງໃດ. ມັນຫຼາຍຄົນນີ້ກໍອົດທົນເອົາແດ່ຫັ້ນແຫຼະ ຄືອ້າຍບອກຫັ້ນແຫຼະ. ບໍ່ມີຫຍັງດອກ ເວົ້າຊື່ໆນີ້ແຫຼະ ອົດທົນເວົ້ານຳກັນ. ພີ່ນ້ອງເອີຍ ມັນບໍ່ເມື່ອຍຄືໄປຫາໜໍ່ໄມ້ຕິ? ນັ່ງເວົ້ານີ້ກັບໄປຫາໜໍ່ໄມ້ໄດ້ເມື່ອຍກວ່າກັນ. ໂອ້ໂຫ ເອີຍ ແບບໄປຫາໜໍ່ໄມ້ເຮົາກໍເຄີຍໄປ ແລ້ວກໍທຳມະດາ. ທຳມະດາບໍ່? ໂດຍ. ພາອ້າຍລົງຫ້ວຍໄດ້ບໍ່ຈັກມື້? ລົງຫ້ວຍໄປໃສ? ໄປຫາໜໍ່ໄມ້. ອອກແລ້ວບໍ່? ໜໍ່ໄມ້ບາງທີກໍອອກແລ້ວ ແຕ່ວ່າບໍ່ຫຼາຍ. ຄືຝົນຕົກມື້ນີ້ປະມານຈັກອາທິດໜຶ່ງພຸ້ນແຫຼະເນາະ ມັນຈັ່ງຊິເລີ່ມເກີດໆແດ່ເນາະ. ໂດຍ. ເພາະວ່າມີຄົນກໍແບບແຖວ ເຂົາກໍຫານຳຢູ່. ໂດຍ ແລ້ວກໍເພິ່ນກໍຂຸດຫຼາຍຢູ່ ເປັນໜໍ່ໄມ້. ເຫັດອອກແລ້ວໄປ? ເຫັດຫຍັງ? ເຫັດຫຍັງອອກຫຼາຍແຕ່ເກົ່າທັງປີລະ? ຜູ້ນີ້ຄືຊິຈັກກວ່າບໍ່ ຫຼືວ່າເຈົ້າ? ຖາມນ້ອງ. ຢ້ານວ່າເຈົ້າຫາກໍມາແຕ່ວຽງເດ້. ເຈົ້າມາແຕ່ເຫິງແລ້ວບໍ່? ອ້າຍບໍ່ຈື່. ແຕ່ກ່ອນສົງການ. ເຫັດປວກຫຼາຍບໍ່ນາຢູ່ພີ້? ຫຼາຍ. ເຫັດເຜາະເດ້ ຈັກຢູ່ບໍ່ເຫັດເຜາະ? ຈັກ. ເຫັດເຜາະກັບເຫັດປວກໄດ້ຫຼາຍກວ່າກັນ. ກັນແຫຼະ. ກໍໄດ້ລະມາຂາຍໃຫ້ອ້າຍນີ້ເດີ. ອ້າຍຊິຊື້ນຳເດີ. ຖ້າໄດ້ໃຫ້ອ້າຍກິນຊິຊື້ດອກ. ກໍເພື່ອຊິຫາໄດ້ເດີ. ອ້າຍວ່າຢ້ານເຈົ້າໄດ້ມາແລ້ວເຈົ້າກໍຢາກຄືກັນ. ໄດ້ກິນຈັກເທື່ອແລ້ວບໍ່? ເຫັດປວກໄດ້ກິນຈັກເທື່ອແລ້ວບໍ່? ຍັງບໍ່ທັນກິນເທື່ອ. ແບບເຫັດເຜາະອອກທຳເມ ແບບອ້າຍຢາກກິນໃຫ້ອ້າຍກິນກ່ອນເນາະ. ວ້າວ. ແບບແຖວບ້ານນ້ອງກໍເຄີຍກິນແລ້ວ. ຖ້າສົມມຸດວ່າອ້າຍຢາກໄດ້ນີ້ ສົມມຸດອ້າຍຢາກກິນນະ ເຈົ້າຫາມາໄດ້ຊິໃຫ້ອ້າຍກິນກ່ອນຊີ້. ໂດຍ. ມັນກໍບໍ່ຄັກແຫຼະ ເຫັນບໍ່? ກິນນຳກັນເດ້ ເວົ້າງ່າຍໆ ເຈົ້າເຄີຍກິນຢູ່. ໂດຍ. ອ້າຍກໍເຄີຍກິນ ແຕ່ວ່າມັນປີນີ້ມັນຍັງບໍ່ທັນໄດ້ກິນຫັ້ນນະ. ຄັນເຈົ້າຂາຍຢູ່ສະຫວັນ ໂລລະ 6-7 ແສນພຸ້ນໃດ໋ພີ່ນ້ອງ ບໍ່ໄດ້ແມ່ນຖືກໆໃດ໋ ໂລລະພັນກວ່າບາດພຸ້ນໃດ໋ ເຫັດເຜາະເຫັດປວກ ໂລລະ 4-5 ແສນ ໂລໜຶ່ງ. ລາບຊີ້ນກໍຍັງບໍ່ປານເນາະ. ອ້າຍຊິຈົບແລ້ວ ເວົ້າຫຼາຍແຮງຍາວ ຖາມອີກໜ້ອຍໜຶ່ງ ແນວທີ່ເຈົ້າຢາກກິນເດ້ ເຈົ້າວ່າເຫັດເຜາະເຫັດປວກ ໜໍ່ໄມ້ໜໍ່ມັນນີ້ກິນປະຈຳແມ່ນບໍ່? ໂດຍ. ແນວຢາກກິນຄືຫຍັງນະ ທີ່ຢາກແລ້ວບໍ່ໄດ້ກິນ? ມີຫຍັງກິນໝົດ ນ້ອງບໍ່ໄດ້ຕິ. ສາກກະເບືອຢ້ານເຮືອລົບບໍ່? ຄືແບບວ່າແນວທີ່ເຈົ້າຢາກເຫັນເຂົາເຈົ້າກິນແຫຼະບໍ່ໄດ້ກິນຫັ້ນນະ ບໍ່ມີເງິນຊື້ຊີ້ນະລະ. ນ້ອງກິນໄດ້ແບບອ້າຍມາຈັ່ງຊີ້ແລ້ວກໍໄດ້ກິນເດ້. ເຈົ້າເດ້ລະ? ບໍ່ຈັກນະ ມີຫຍັງກໍກິນເນາະ. ໂດຍ. ອາຫານແຊບທີ່ສຸດຄືຫຍັງທີ່ເຈົ້າກິນ? ລາບຊີ້ນນີ້ແຊບສຸດແລ້ວບໍ່? ກໍແຊບ ຕົວກິນທຸກມື້ມັນແກງໜໍ່ໄມ້. ແຕ່ວ່າກິນອາຫານຫຼັກໆ ອາຫານປະຈຳເຈົ້ານີ້ຄືໜໍ່ໄມ້ເນາະ. ໂດຍ. ກິນແກງໜໍ່ໄມ້. ແກງໜໍ່ໄມ້ສອງມື້ ທີມື້ໜຶ່ງ ກິນທຸກມື້ຊ້ຳວ່າ. ຄັນມີແກງສູ່ອ້າຍກິນເດີ ມື້ໜ້າເດີ. ໂດຍ. ມີຈັກໜໍ່ສອງໜໍ່ກໍໄດ້ ມານັ່ງກິນຢູ່ນີ້ພີ່ນ້ອງ ແຊບ. ແຕ່ວ່າແກງບ້ານນ້ອງບໍ່ຄືແກງບ້ານອ້າຍ. ແບບໃດກໍຢ່າ ກິນໄດ້. ໂດຍ. ແບບໃດບ້ານເຈົ້າມັນເປັນແບບໃດ? ເປັນຈັ່ງໃດ? ແບບນ້ອງເຄີຍເຫັນເຂົາເຈົ້າແກງ ເຂົາເຈົ້າບໍ່ໄດ້ໃສ່ແບບໃບຢານາງພ້ອມ. ຢູ່ພີ້ບໍ່ໄດ້ໃສ່ບໍ່? ຢູ່ພີ້ໃສ່ ແບບໃສ່ທັງອັນນັ້ນໝົດເລີຍ. ໃສ່ເບິດໃບບໍ່? ໂດຍ. ແບບຢູ່ ນ້ອງເຫັນຢູ່ວຽງຕອນນ້ອງໄປເຫັນ ແບບເພິ່ນຍ່ອງເອົາແຕ່ນ້ຳມັນ. ແມ່ນ ທາງບ້ານອ້າຍກໍແບບນັ້ນແຫຼະ ເບິດໃບກໍໄດ້ ບໍ່ມີບັນຫາ. ແຕ່ໃສ່ປາແດກບໍ່? ຖ້າມີ ກໍໃສ່ຄືກັນລະຫວາ. ຖ້າບໍ່ມີແລ້ວກໍບາງມື້ກໍບໍ່ໄດ້ໃສ່. ມັນກໍຄືກັນຫັ້ນແຫຼະ ບ້ານອ້າຍກໍບໍ່ແມ່ນວ່າຢູ່ໃນເມືອງໃນນາແຫຼະ ບ້ານອ້າຍກໍຢູ່ບ້ານນອກຄືເຈົ້ານີ້ແຫຼະ ຄືກັນ ຢູ່ບ້ານນອກ ກິນກົບກິນຂຽດ ກິນປູກິນປາຄືກັນນີ້ແຫຼະ. ແຕ່ວ່າມັນອາດຈະ ວິທີການປຸງມັນອາດຈະບໍ່ຄືກັນ ຄືນ້ອງເພິ່ນເວົ້າ ເພິ່ນອາດຈະໃສ່ແບບໜຶ່ງ ທາງບ້ານອ້າຍອາດຈະໃສ່ແບບໜຶ່ງ ມັນກໍແລ້ວຈັ່ງວ່າກັນເນາະ. ໜໍ່ໄມ້ໃຜບ້ານນີ້ ໜໍ່ໄມ້ອ້າຍເຫັນເຂົາເຈົ້າລົ້ນ ຫຼືກະຖືກເຈົ້າບໍ່ຂຸດກິນ? ໂດຍ. ບໍ່ມີແນວກິນເນາະ. ໂອເຄ ເວົ້າຫຼາຍແລ້ວແຮງຍາວ ເອົາ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ໂອເຄ ໂອເຄ ແລ້ວຈັ່ງວ່າກັນ ດຽວຈັ່ງຊິ ບ່າວລີຊິປະສານເບິ່ງ ນ້ຳ ບໍ່ແມ່ນລົດນ້ຳບໍ່ມາຫັ້ນກໍໄດ້. ໄປ ພີ່ນ້ອງເອີຍ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມື້ນີ້ກໍມາຖາມໄຖ່ເນາະ ທາງນ້ອງພອນ ພອນສອງພອນຫັ້ນແຫຼະ ນ້ອງພອນເພິ່ນມາຖາມເລື່ອງເຈາະນ້ຳເຈາະໃນ ເພິ່ນວ່າເພິ່ນໄປຂໍເບີ ແລ້ວກະເຂົາເຈົ້າບໍ່ຢາກໃຫ້ວ່າຊັ້ນເນາະ. ຈັກຊິເປັນຈັ່ງໃດແຫຼະ ກໍຈັ່ງວ່າກັນພີ່ນ້ອງເອີຍເນາະ. ເອົາ ມີແຕ່ບ່າວລີເອງກໍຊິ ດຽວຊິປະສານເບິ່ງທີມງານຊ່າງເຮົາ ຊ່າງປະຈຳເຮົາກໍມີຢູ່ດອກ ຖ້າມັນຍາກແລ້ວກໍຈັ່ງວ່າກັນແນວໃດກໍໄດ້. ແຕ່ນີ້ເນາະ ນ້ອງເພິ່ນກໍຕຽມນ້ຳໄວ້ແດ່ແລ້ວ ເພິ່ນຕັກໄວ້ແຕ່ມື້ວານພີ່ນ້ອງເອີຍ ສາມສີ່ຖັງໃຫຍ່ກໍໄດ້ຢູ່ດອກ ນີ້ກໍໄດ້ ເຮົາທ່ຽວໄປຕັກເອົາ ເພາະວ່ານ້ຳສ້າງເພິ່ນກໍຢູ່ນີ້ ເພາະວ່າງົບເຮົາມັນກໍບໍ່ພຽງບໍ່ພໍ ມັນກໍບໍ່ຫຼາຍຫັ້ນນະ. ແລ້ວກໍຈັ່ງແນວໃດກໍຈັ່ງວ່າກັນ ເຈາະຊ່ອຍກັນນີ້ແຫຼະ ໃຫ້ມັນໄດ້ເປັນຢ່າງໆໄປກ່ອນເນາະ ແລ້ວຈັ່ງວ່າກັນ. ຢູ່ດີມີແຮງ ໂຊກໝານພີ່ນ້ອງ ບາຍບາຍ ເຈີກັນໃໝ່ເດີ. ໂດຍໆ.